ຈັ່ງໃດເດ້ ນ້ອງເອີ້ນມານີ້ ມີຂ່າວດີຊິມາບອກບໍ່? ເອີ ກໍມີຂ່າວດີຫັ້ນແຫຼະ ພວກລູກເອີຍ. ພໍ່ມາແຕ່ພຸ້ນ ພວກລູກສະເໜີມາໃຫ້ພໍ່ມື້ນັ້ນ ພໍ່ນີ້ສະເໜີເບິດ ທັງຂັ້ນເທິງເຂົາກໍຮັບ. ເປັນຈັ່ງໃດ ກະສິກຳເພິ່ນຊິລົງມາບໍ່ມື້ນີ້? ເອີ ກໍມື້ນີ້ແຫຼະ ກະສິກຳກໍວ່າຊິລົງມາມື້ນີ້. ເອີ ແລ້ວຈັກໂມງເຂົາຊິມາຮອດນີ້? ໂອ້ຍ 8 9 ໂມງພຸ້ນແຫຼະ. ໂອ້ ກໍບໍ່ເວົ້າເພິ່ນດອກລູກເອີຍ ເພາະວ່າເສັ້ນທາງບ້ານເຮົານີ້ມັນຍາກຫຼາຍ. ໂອ້ຍ ສະມາເຫິງແທ້ປານນີ້ ມັນ 8 ໂມງແລ້ວ ຍັງບໍ່ເຫັນໜ້າເຫັນຕາມາເທື່ອນີ້. ເຮົາເຝົ້າຊິໄປໄຮ່ໄປນາໄດ໋ນີ້. ໂອ້ຍ ລູກເອີຍ ຖ້າເຂົາກ່ອນ ຈົນວ່າເຂົາຊິມາ. ຄັນເດ້ມາແລ້ວ. ສະບາຍດີ ສະບາຍດີ. ຂໍໂທດຫຼາຍໆເດີ ທີ່ໃຫ້ພໍ່ແມ່ຫັ້ນຖ້າດົນ ເພາະວ່າລົດລູກມັນຄາໄດ້ຢູ່ພຸ້ນ ກໍເລີຍມາຊ້າຈັ່ງຊີ້ແຫຼະ. ເອີ ບໍ່ເປັນຫຍັງດອກລູກເອີຍ ເພາະວ່າຊາວບ້ານອື່ນ ພະນັກງານອື່ນກໍບໍ່ມາຊ້ຳ. ໂອ້ຍ ລູກເອີຍ ຊ່ຳນັ້ນມັນຍັງລົດນັ້ນທຳມະດາໄປໜ້ອຍນະລູກ. ເອົາ ຈັ່ງໃດແຫຼະ ອີນາງກິນນ້ຳກິນໃນແລ້ວບໍ່? ຄືວ່າຂຶ້ນພູຂຶ້ນຜາຍ່າງມາບ້ານແມ່ນີ້ມັນເມື່ອຍເດ້ນະ. ເອີ ລູກ ມື້ພໍ່ມຶງໄປສະເໜີມື້ນັ້ນເປັນຈັ່ງໃດ? ທາງຂັ້ນເທິງເຂົາພິຈາລະນາແນວໃດ? ດຽວນີ້ພໍ່ຊິຟັງເລີຍ. ເອີ ເລື່ອງນັ້ນບໍ? ພໍດີລູກກໍຫາແຕ່ມາປະຊຸມຢູ່ວຽງຈັນຄືກັນໄດ໋. ບໍ່ ມາປະຊຸມທີ່ວຽງຈັນ? ແມ່ນແລ້ວ ມື້ວັນທີ 31 ຫາວັນທີ 1. ໂອ້ ຈັ່ງໃດລູກ ເລົ່າມາໃຫ້ແມ່ຟັງແດ່ ຢາກຟັງນະ. ລູກກໍມາບ້ານເຮົາເລີຍ. ບໍ່? ແມ່ນແຫຼະ ຄືວ່າຈັ່ງຊີ້ ມື້ລຸງເພິ່ນມາຫາລູກຫັ້ນນະ ລູກບໍ່ໄດ້ຕອບຫຍັງຫຼາຍ ເພາະວ່າຜົນການປະຊຸມຍັງບໍ່ທັນອອກເທື່ອ. ໂອ້ ຍັງບໍ່ທັນອອກເທື່ອ. ເອົາ ບາດນີ້ເຮົາເລີ່ມກັນເລີຍເນາະ. ເຊີນ ເຊີນ ເຊີນ. ເອົາ ພໍ່ແມ່ພີ່ນ້ອງເອີຍ ຕິດຕາມຮັບຟັງພຸ້ນໃດ໋. ເອີ ກໍຮັບຟັງຫັ້ນແຫຼະເຖົ້າເອີຍ ເຈົ້າຢ່າຊິຈົ່ມຫຼາຍ. ໂດຍສະເພາະແມ່ນເຈົ້າ ຕາຫູໜວກອີກ. ໂອ້ ໂອ້ຍ ພວກເຈົ້າຢ່າຖຽງກັນນະ ສອງຕູ້ນີ້. ໂອ້ຍ ຈະແມ່ນຖຽງກັນດຸແທ້. ອຳສຸກ ເຈົ້າມີຫຍັງບໍ່ຢາກຟັງນຳເພິ່ນຫັ້ນບໍ່? ເອີ ເຮົາກໍມີແຫຼະ ທີ່ວ່າເພິ່ນລາຍງານຂ່າວດີຫຍັງໃຫ້ເຮົາຟັງເນາະ. ຄືວ່າຈັ່ງຊີ້ເນາະ ຜົນການປະຊຸມມື້ວັນທີ 31 ຫາວັນທີ 1 ນະ ທາງຂັ້ນເທິງເພິ່ນວ່າຊິຈັດຕັ້ງເປັນກຸ່ມບ້ານ. ເອີ ຈັດຕັ້ງເປັນກຸ່ມບ້ານ. ຈັດຕັ້ງຫຍັງເລີຍເປັນກຸ່ມບ້ານ? ກຸ່ມບ້ານພັດທະນາ. ໂອ້ ໃນການຊື້ຂາຍ ແລະ ຖ້າພໍ່ແມ່ມີບັນຫາຫຍັງມາຫາກຸ່ມບ້ານໄດ້. ບໍ່ ໂອ້ ຈັ່ງຊັ້ນບໍ່? ໂອ້ຍ ເອີ ຖ້າບັດນີ້ແລ້ວບໍ່ໄດ້ໄປຂາຍບ່ອນອື່ນ ບໍ່ໃຫ້ພໍ່ຄ້າຕົວະຫຼອກລວງອີກ. ເອີ ເນາະ ຍິ່ງຄັກໆເນາະ ມີກຸ່ມຕະຫຼາດ. ເອົາ ສະເໜີມາອີກລູກ ມີຫຍັງສະເໜີມາອີກ? ແລະ ກໍຊິມີສູນຂໍ້ມູນຂ່າວສານ ມີ ຈັກອີ່ຫຍັງ ຢູ່ໃນກຸ່ມບ້ານມີເອກະສານ ແລະ ກໍມີໂປສເຕີຕ່າງໆ. ເອີ ຊິມີອັນນຳໂປສເຕີມາໃຫ້ຊາວບ້ານອັນນັ້ນຮັບຮູ້ອີກບໍ່ນີ້? ບັດນີ້ແຫຼະເນາະ ເຮົາຊິໄດ້ຮັບຂໍ້ມູນຂ່າວສານຈາກພາຍນອກມາບ້ານເມືອງເຮົາຊິດີກວ່າໃດ໋. ເອີ ແນວນັ້ນແຫຼະ. ຢູ່ໃນກຸ່ມບ້ານຫັ້ນນະ ຈຳທາງຂັ້ນເທິງເພິ່ນວ່າຊິເອົາວິຊາການມາປະຈຳຢູ່ໃນບ້ານເຮົາໂລດ. ບໍ່ ໂອ້ ເພື່ອແນະນຳວິທີການປູກຝັງນີ້ແຫຼະ. ເອົ້າ ຂ້ອຍຄືບໍ່ເຂົ້າໃຈວິທີການປູກຝັງ ປູກແນວໃດ? ບໍ່ແມ່ນບໍ່ ອັນນັ້ນ ການກວດອັນດິນເບິ່ງວ່າດິນນີ້ມັນເປັນຈັ່ງໃດ ເຮົາເລືອກແບບໃດມັນຈັ່ງຊິດີ? ເອີ ມີແຕ່ການປູກຝັງບໍ່ ຫຼືວ່າແນວພັນເດ ວິທີຮັກສາແນວພັນເດ? ເອີ ແມ່ນໆ ນີ້ໃນບ້ານສະເໜີມາ. ກໍລວມຫັ້ນແຫຼະແມ່ເອີຍ ນັ້ນແຫຼະເຂົາເອີ້ນວ່າການປູກຝັງ ວິທີການເລືອກດິນ ເຮົາຄວນເລືອກດິນແນວໃດທີ່ໃຫ້ເໝາະສົມກັບຜົນລະປູກ. ໂອ້ ແບບດຽວກັນເລີຍເນາະ. ຂ້ອຍນຶກວ່າບໍ່ແມ່ນການປູກຝັງຊະດອກ. ແລະກະເລື່ອງເຄືອຂ່າຍວິທະຍຸ ທາງຂັ້ນເທິງເພິ່ນວ່າຊິຕັ້ງສັນຍານເຄືອຂ່າຍມາຮອດບ້ານເຮົາໂລດ. ໂອ້ ບາດນີ້ແຫຼະ ຂ້ອຍຊິໄດ້ຊື້ວິທະຍຸມາຟັງບາດນີ້. ຕອນນັ້ນລູກເອີຍ ພໍ່ນີ້ຟັງແຕ່ເພງລຳຊິງ ເບິດມື້ບໍ່ໄດ້ຮູ້ຂ່າວຫຍັງ. ໂອ້ຍ ບາດນີ້ແຫຼະ ແລະດຽວນີ້ເພິ່ນວ່າຊິຈັດຫຼາຍໆລາຍການອີກໃດ໋. ບໍ່ ຊິຈັດຫຼາຍລາຍການອີກ. ຂ່າວສານອີ່ຫຍັງກໍມີບໍ່? ມີ ໂດຍສະເພາະແມ່ນເລື່ອງຊາວກະສິກຳນີ້ແຫຼະ. ບໍ່ ຄັນຊັ້ນກໍດີແລ້ວເນາະ ອຳສຸກເນາະ. ເອົາ ມີຫຍັງອີກບໍ່ລູກ? ເບິດເທົ່ານີ້ບໍ່? ກະເບິດເທົ່ານີ້ແຫຼະ. ຄືວ່າລູກມາມື້ນີ້ກະຊິມາຝຶກອົບຮົມໃຫ້ພໍ່ແມ່ເລີຍ. ບໍ່ ຝຶກອົບຮົມເລື່ອງຫຍັງລະລູກ? ຈຸດປະສົງມັນຫັ້ນນະ. ກະວິທີການປູກຝັງນີ້ແຫຼະ ເຮົາຄວນປູກແນວໃດໃຫ້ມັນງາມ. ເຮົາຄວນເລືອກແນວພັນແນວໃດເພື່ອເມັດຫັ້ນງາມຕຶງ ບໍ່ໃຫ້ມີແມງໄມ້ມາເຈາະ. ເອີ ເວົ້າມາໂລດລູກ ແມ່ແຮ່ງຢາກຟັງດຽວນີ້. ເປັນຈັ່ງໃດທາງພໍ່ແມ່ຫັ້ນ ພ້ອມແລ້ວບໍ່? ພ້ອມ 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 ພ້ອມແລ້ວ. ອ້າວ ຄັນພ້ອມເຮົາມາເລີ່ມກັນເລີຍເນາະ. ເອົ້າ ອຸ້ຍຍິນ ອາບສຸກກໍຕິດຕາມຮັບຟັງ ແລະ ຮັບຊົມເພິ່ນໄດ໋. ເອີນາ ເຈົ້າບໍ່ຕ້ອງຫ່ວງ ນາງອາບສຸກນີ້ ຄັນບໍ່ຟັງຄັກໆ ຫູລາວບໍ່ດີປານໃດເດ້. ເວົ້າແຕ່ຂ້ອຍ. ລູກເອີຍ ອະທິບາຍແຈ້ງໆແດ່ເດີ. ເຈົ້າ ເຈົ້າ. ອ້າວ ເຮົາຝຶກອົບຮົມມື້ນີ້ແມ່ນເຮົາມາຮຽນຮູ້ກ່ຽວກັບວິທີການເລືອກແນວພັນ ເຮົາຄວນເລືອກແນວພັນແນວໃດ ແລະ ເພື່ອບໍ່ໃຫ້ມີແມງໄມ້ມາເຈາະ. ໂອ້ ເອົາເລີຍ. ເອົາ ເຮົາເລີ່ມກັນເລີຍເນາະ. ເອົາເລີຍ ມາ ມາ ຮ່ວມສາມັກຄີ ໃຫ້ເຮົາມີຄວາມປອງດອງຮ່ວມກັນ ໃຫ້ສາຍສຳພັນປາດຈຸດອນກ້າວໄປ ໃຫ້ເຕົ້າຢືນຢູ່ຄູ່ກັນ. ຂອບໃຈພາກລັດທີ່ສົ່ງເສີມ ຊ່ວຍແຕ່ງເຕີມປາດຈຸດອນໃຫ້ກ້າວໜ້າ ໃຫ້ພວກເຮົາໄດ້ຮັບການສຶກສາ. ຂອບໃຈ ຂອບໃຈພາກລັດ ເພື່ອມິດຕະພາບ ເພື່ອຄວາມເຂົ້າໃຈ ຮັກສາໄວ້ຊຶ່ງຄວາມສາມັກຄີ. ເຕີຕຸນາ ເຕີຮ່ວມລຸງ ອົນເວລແຮວມາວິໄລ ແລະ ກ້າວໜ້າສູ່ການພັດທະນາ. ມາເດີພີ່ນ້ອງ ພໍ່ແມ່ພີ່ນ້ອງບ້ານເຮົາ ມາຮ່ວມແຮງຮ່ວມໃຈກັນພັດທະນາໝູ່ບ້ານ ໃຫ້ມີຄວາມຮຸ່ງເຮືອງສີວິໄລ. ມາເດີ ມາເດີ. ເອົ້າ ຜົນການຝຶກອົບຮົມຂອງພວກເຮົາກໍມີແຕ່ເທົ່ານີ້ແຫຼະ. ເປັນຈັ່ງໃດ ທາງພໍ່ແມ່ພໍເຂົ້າໃຈຢູ່ບໍ່? ໂອ້ຍ ຜ່ານການອັນນັ້ນ ລູກອະທິບາຍມາຫັ້ນນະ ພໍ່ແມ່ກໍພໍວ່າເຂົ້າໃຈຂຶ້ນຕື່ມ ເພາະຕອນນັ້ນຫັ້ນບໍ່ມີໃຜຂຶ້ນມາໃນບ້ານເຮົານະ. ກະສິກຳກໍບໍ່ຢາກຂຶ້ນມາ ຄືຈັ່ງຊີ້ລະ ຄືລູກເຫັນນີ້ ເສັ້ນທາງບ້ານເຮົາມັນກໍຍາກ ໃຜກໍບໍ່ຢາກຂຶ້ນມານີ້. ເມື່ອເຂົ້າໃຈແລ້ວ ທາງພໍ່ແມ່ກໍຕ້ອງປະຕິບັດໄດ໋. ໂອ້ ພໍ່ແມ່ຊິປະຕິບັດດອກໂຕນີ້ ເພາະວ່າສິ່ງຈຳເປັນນະ ໃຫ້ພວກພໍ່ແມ່ນີ້ ຈັ່ງໃດ ເຖົ້າເຂົ້າໃຈຢູ່ບໍ່ ການອະທິບາຍຫັ້ນ? ຂ້ອຍຫັ້ນບໍ່ເປັນຫຍັງນະ ຂ້ອຍເບິ່ງເຈົ້າຫັ້ນຄືຊິບໍ່ເຂົ້າໃຈນີ້. ໂອ້ຍ ບາງຂ້ອຍຫັ້ນເນາະ ຂ້ອຍເຂົ້າໃຈແລ້ວນະຫັ້ນນະ. ບໍ່ເຂົ້າໃຈບໍ່? ອ້າວ ຄັນຊັ້ນ ຜົນການຝຶກອົບຮົມຂອງພວກເຮົາກໍມີແຕ່ເທົ່ານີ້ ລູກກໍຊິຂໍກັບກ່ອນ. ເອີ ລູກ ຖ້າກ່ອນຕິ ກິນເຂົ້າກິນນ້ຳນຳພວກພໍ່ພວກແມ່ຢູ່ນີ້ຕິ ຈະມາຟ້າວເມືອແທ້. ໂອ້ຍ ບໍ່ເປັນຫຍັງດອກ ຂອບອົກຂອບໃຈແຫຼະ ລູກເຮົາຊິກັບອີ່ຫຼີ ເພາະວ່າ ເມຍໃນບ້ານນີ້ເຮັດກິນເຮັດຢາກແລ້ວໃດ ລູກເອີຍ ເພິ່ນອິດສາເຮັດໃຫ້ກັບມືກັບຕີນເພິ່ນໃດ. ໂອ້ ຂອບໃຈແຫຼະ ລູກເຮົາຊິກັບອີ່ຫຼີ ເພາະວ່າຍັງຊິໄປຝຶກອົບຮົມຢູ່ບ້ານສະແໜງພຸ້ນອີກ. ໂອ້ຍ ລູກເອີຍ ກະເຫັນໃຈເມຍພໍ່ບ້ານແດ່ຕິ ເພິ່ນແຕ່ງຕັ້ງໃຫ້ຊາວໜຸ່ມບ້ານຫັ້ນນະ ເຮັດຢູ່ຄົວກິນຢູ່ເຮືອນຫັ້ນ ເພິ່ນຕັ້ງໃຈວ່າຊິໃຫ້ລູກກິນນຳແຫຼະ. ຂອບອົກຂອບໃຈແຫຼະ ພໍ່ແມ່ເອີຍ ລູກພາຊິກັບອີ່ຫຼີ ເພາະວ່າຍັງຊິໄປຝຶກອົບຮົມຊາວບ້ານຢູ່ບ້ານສະແໜງພຸ້ນອີ່ຫຼີ. ເອີຍ ຢ່າແລ້ວລູກເອີຍ ບໍ່ຕ້ອງກັບ ຟ້າວຟັງແທ້ເນາະ ລູກນີ້ ເສັ້ນທາງເຮົາກໍຍາກແດ່ນີ້ ໃຫ້ລາວເມືອແດ່ ຈັກໜ້ອຍ ຢ້ານມັນຄ່ຳ. ເອົາ ໂອ້ຍ ອີ່ຕົ້ນເດ້ ອີ່ນາງນີ້ ມາບ້ານເຮົາເທື່ອໜຶ່ງເທື່ອນີ້ ເຂົ້ານ້ຳກໍບໍ່ໄດ້ກິນຮ່ວມນຳກັນເນາະ. ໂອ້ຍ ເປັນຕາອີ່ຕົນທາງກັນຍາກນີ້ ຈັກ ຢ່າເວົ້າຫຼາຍ ຢ່າເວົ້າຫຼາຍ ໄປ ເຮົາກໍກັບໄປສວນໄຮ່ເຮົາຕິ. ໄປ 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 ຂ້ອຍຊິຂ້ຽວໄປຟັງວິທະຍຸທີ່ເພິ່ນວ່າຊິຈັດລາຍການອື່ນໆຢູ່. ແມ່ພໍ່ບ້ານ ສາລີສາລອຍເຈົ້ານະ ງາມບໍ່ລະປີນີ້? ໂອ້ຍ ເຈົ້າກໍເບິ່ງຕິຫັ້ນ ຂຽວອຸ້ມທຸ່ງຢູ່ໃດ໋. ເອີ ຂ້ອຍກໍວ່າຫັ້ນແຫຼະ. ເອີ ພວກເຈົ້າຄືວ່າມາໄວແທ້? ໂອ້ຍ ເຈົ້າກໍໄດ້ ຍັງຊິມາສາຍຫຍັງ ຂ້ອຍແຮ່ງຂ້ຽວຊິໄປສວນ ໄປເກັບໝາກສາລອຍສາລີໄວໆນີ້. ໂອ້ ໄປໆ ເຮົາພາໄປເກັບໄດ໋ ເພື່ອໄປຂາຍຢູ່ກຸ່ມຕະຫຼາດບ້ານເຮົາເອງຈຶ່ງຈະດີໄດ໋. ໂອ້ຍ ເຈົ້າກໍໄດ້ ເອົາ ຄັນວ່າຟ້າວຟັງກໍເກັບໂລດລະນີ້ ຂ້ອຍນີ້ຊິເກັບເລີຍໃນສວນຂ້ອຍ. ອຳສຸກກໍບໍ່ໄດ້ມາມື້ນີ້ ລູກເພິ່ນເປັນໄຂ້ຫັ້ນແຫຼະ ບໍ່ໄດ້ມານີ້. ເປັນຕາອີ່ຕົນເພິ່ນເນາະ ຂ້ອຍ ຫັ້ນແລ້ວ. ເອົາ ເກັບເຖົ້າເອີຍ. ໄປ ໄປ ໄປ. ໂອ້ຍ ສາລີເຮົາປີນີ້ຫັ້ນງາມເດ້ເນາະເຖົ້າເນາະ. ໂອ້ຍ ພວກເຈົ້າເອີຍ ແກ້ວບໍ່? ຊິບໍ່ງາມອີ່ຫຍັງ ວິຊາການເພິ່ນກະລົງມາແນະນຳໃນບ້ານເອງ. ໂອ້ ເຖົ້າກະລືມເນາະ. ຢ່າເວົ້າຫຼາຍເຈົ້າຫັ້ນ. ໂອ້ຍ ຂຽວ ເກັບ ຂຽວ ເກັບ ຂຽວ ເກັບ ເກັບແລ້ວກະໄປຂາຍໃນໝູ່ບ້ານເຮົາເອງນີ້ ຊິໄປຂາຍບ່ອນອື່ນອີ່ຫຍັງ. ສຽງຫຍັງດັງຢູ່ກະພາກຫັ້ນນະ? ເອີ ເອົາ ຢູ່ພີ້ ສຽງຫຍັງຊັ້ນນະ ແມ່ນສຽງຈິລໍ. ຈົກໃຫ້ກ່ອນລູກ. ໂອ້ຍ ຢູ່ພີ້ ຢູ່ພີ້ ພີ້ ສຽງດັງນີ້. ໂອ້ຍ ເອົາ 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 ສູງມາ. ຈັກແລ້ວ ໂອ້ຍ ບໍ່ຮູ້ອີ່ຫຍັງເລີຍ. ເບິ່ງ ຮັລໂຫຼ ຮັລໂຫຼ. ຄືວ່າ ຮັລໂຫຼ ຮັລໂຫຼ ຄືບໍ່ໄດ້ຍິນສຽງນີ້? ເອົ້າ ຮັລໂຫຼ. ຫ້ວຍ ຂ້ອຍຄິດຄົນໂທມາ ແທ້ໆຫັ້ນເຂົາສົ່ງເມັດແສບນີ້ເອງ. ໂອ້ຍ ເມັດແສບບໍ? ເອີ. ຈັ່ງໃດເດ ເຂົາວ່າເມັດແສບ ຂ້ອຍບໍ່ເຂົ້າໃຈນະ. ນີ້ນະ ເຂົາສົ່ງຂໍ້ຄວາມວ່າ ສາລີກິໂລໜຶ່ງ 8000 ກີບ. ໂອ້ 8000 ກີບນະ. ເອີ ບັດນີ້ລະຊິມີເງິນມີຄຳໃຊ້. ໂອ້ຍ ຕາຍ ຕາຍ ຕາຍ. ຊິອັດຈັ່ງໃດ ເປີດຈັ່ງໃດ? ໂອ້ຍ ເຈົ້ານີ້ກໍໄດ້ ອັດຈັ່ງຊີ້. ໂອ້ ຂ້ອຍລະບໍ່ຮູ້. ໂອ້ຍ ພວກເຈົ້າຢ່າຖຽງກັນ. ເຈົ້າກໍເບິ່ງຕິ ເຂົາສົ່ງຂໍ້ຄວາມມາວ່າ ສາລີສາລອຍຫັ້ນ ໂລໜຶ່ງ 8000 ກີບ. ຂຽວ ເກັບ ຂຽວ ໄປຂາຍໃນບ້ານເຮົາ. ໂອ້ຍ ເຖົ້າປານນີ້ແລ້ວເຮົາຊິຮັ່ງຊິມີເນາະ. ເອີ ໂອ້ຍ ໄປ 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 ເກັບ ເກັບດີວ່າ. ໂອ້ຍ ຂຽວ ເກັບ ຂຽວ ເກັບ ເກັບ. ເອົາ ສົມກະພາເຈົ້າບໍ່ໄດ້ເອົາມາເລີຍເນາະ. ບໍ່ໄດ້ເອົາມາແລ້ວ ເຖົ້າ ໄປຊຸມແມ່ອັນນີ້. ໂອ້ຍ ເຈົ້າກໍຂີ້ຮ້າຍກໍເອົາກະພາມາແດ່. ເອົາເຕັມເລີຍນີ້ ໄປ ໄປ ເມືອ ເມືອ. ເຖົ້ານີ້ກໍຫິວເຂົ້າໄດ້ນີ້ແຫຼະ. ໂອ້ຍ ໂອ້ຍ ອັນຂ້ອຍບອກແລ້ວໃຫ້ເອົາກະພາມາຫັ້ນ ບໍ່ເອົາມາ. ໄດ້ຍິນ ພວກເຈົ້າບໍ່ເມືອບໍ? ໂອ້ຍ ເມືອກ່ອນໂລດ ຂ້ອຍຍັງບໍ່ເຕັມ ຍັງມາແຕ່ຖຽງກັນກັບອຳສຸກນີ້ ຍັງບໍ່ແລ້ວເທື່ອນີ້. ໂອ້ຍ ເຖົ້າກໍເມືອປະຂ້ອຍເດ້. ເອີ ໃຊ່ໆ ໂອ້ ຈັ່ງໃດ ເຕັມແລ້ວບໍ່ລະເຈົ້າ? ຫັກ ເອີ ເຕັມແລ້ວ. ຫັກຫັ້ນຄືບໍ່ມີແຮງເນາະ ແຮງເຂົາກໍດຶງຈັ່ງຊີ້ ຍັດໃສ່ໂລດ ຈັ່ງຊີ້ແຫຼະ. ໂອ້ຍ ໄປ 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 ຢ່າຖຽງກັນຫຼາຍ ຖຽງແລ້ວມັນຊິຍາວຫັ້ນເຈົ້າ. ໂອ້ຍ ເຈົ້າກໍປ່ອງແດ່ຕິ ກະພາເຈົ້າຫັ້ນ ສະມາຊິອອກເລີຍ. ແຕ່ແມ່ນເປັນຫ່ວງ ຂ້ອຍເອົາແຕ່ເອົາວ່າ. ໂອ້ຍ ຂ້ອຍຢ້ານແຕ່ເຈົ້າໜັກຫັ້ນ ແຮງເຖົ້າແກ່ໂອ້ແຫຼະ. ໂອ້ຍ ເອົ້າ ອຳສຸກ ເຈົ້າສະມາເອົາກະພາເຈົ້າມາເລີຍວະ? ໂອ້ ຂ້ອຍກໍເອົາມາແລ້ວ ຂ້ອຍຊິມາຂາຍສາລີສາລອຍຢູ່ນີ້. ແມ່ນ. ເອີ. ຈັ່ງໃດ ເຮົາຊິໄປຂາຍຢູ່ໃສ? ຈັກແຫຼະ ຖາມຜູ້ໃຫຍ່ບ້ານ. ຈັ່ງໃດ ຜູ້ໃຫຍ່ບ້ານ? ຂາຍໃນກຸ່ມບ້ານເຮົາເອງດີຫວາ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ທາງຍາກຍາກ ທາງບ້ານເຈົ້ານີ້ເນາະ. ໂອ້ຍ ສຸດຍອດຄວາມຍາກເລີຍ ຍ່າງສາມພູໜ່ວຍກໍຍັງບໍ່ພໍ. ອັນນີ້ຫຍັງ ອັນສາລີ ສາລີ ສາລີຂາຍບໍ່? ໂອ້ຍ ລູກກໍເບິ່ງນີ້ຕະວ່າ ສາລີສາລອຍແມ່ນີ້ກໍໄດ້. ສາລີງາມເນາະ ງວດນີ້ເນາະ ຂາຍເນາະ. ຂາຍເລີຍ ສາລີສາລອຍໃຫ້ເພິ່ນ ຂາຍແມ່. ນະ. ຂ້ອຍຢາກຂາຍເດ້. ມາໃຫ້ໂລ 10 ຫຼາຍດີລະ ມີເງິນ ມີເງິນມາ. ຫຼາຍ. ໂອ້ຍ ເອົາຊະ ເງິນລະຫຼາຍແທ້ ເຮົາຂາຍໄປ ເຮົາສອງຄົນຂາຍໄປ. ເອີ ແມ່ພໍ່ບ້ານລາວບໍ່ຂາຍກໍຢ່າລະ. ຂາຍ ຂາຍ. ບໍ່ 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 ຂ້ອຍເຮັດຈັ່ງໃດຂ້ອຍບໍ່ຂາຍດອກ ມື້ນີ້ແຫຼະ. ຂາຍ. ບໍ່. ໃຫ້ໂລ 10 ພັນໄດ້ນີ້. ບໍ່ ຂ້ອຍຈື່ໜ້າເຈົ້າຫັ້ນແຫຼະ ຕອນນັ້ນ. ອຸດສ່າແຕ່ງໜ້າໃໝ່ຍັງຈື່ເລີຍ. ໂອ້ ເຈົ້າຫັ້ນຊື້ກິໂລລະ 500 ຕອນນັ້ນຫັ້ນ. ຕອນໃດ? ບໍ່ຕ້ອງຂາຍ. ໂອ້ ຕອນເພິ່ງເລີຍນະ ຂ້ອຍຍັງຈື່ຢູ່ນະ. ຜູ້ນີ້ ໂອ້ ຜູ້ນີ້ຊື້ນຳເຮົາ. ໂອ້ ຜູ້ນັ້ນຕົວະເຮົາຕອນນັ້ນຫັ້ນ. ເອີ ວ່າໂລໜຶ່ງ 500 ຫັ້ນ. ເອີ ແມ່ນແລ້ວ. ໂອ້ຍ ຂ້ອຍ ແມ່ນ ຍັງວ່າແຕ່ງໜ້າໃໝ່ຫັ້ນແຫຼະ ຂ້ອຍບໍ່ເຈີນີ້. ລະງາມກວ່າເກົ່າ. ໄປ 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 ຊັ້ນຂ້ອຍກໍບໍ່ຂາຍຄືກັນຫັ້ນແຫຼະ. ຂາຍ ຂາຍລູກ ຂາຍ ຂາຍ. ບໍ່ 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 ຂາຍ ເຮັດຈັ່ງໃດແມ່ກໍບໍ່ຂາຍ. ຂາຍ. ບໍ່ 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 ແມ່ຊິໄປຂາຍໃນກຸ່ມບ້ານເອງ. ໄປ ໄປ. ໂອ້ຍ ມັນອອກກະຕ່າຫັ້ນນະ ສາລີມັນກໍອອກເບິດແລ້ວ ເຈົ້ານີ້ກໍໄດ້ ເນາະ ເນາະ. ບໍ່ຂາຍ ບໍ່ຂາຍ ບ້ານໃໝ່ກໍໄດ້.